ສະບາຍດີພີ່ນ້ອງເດີ. ກໍແຫ້ງເນາະ ມີນ້ຳກອກແລ້ວເນາະ. ຫາກໍມາ. ສະບາຍດີນ້ອງໄມ້. ໂດຍ ສະບາຍດີ. ສະບາຍດີເດີ. ຊັກເຄື່ອງ ແຂນນ້ອງດີແລ້ວນະ? ບໍ່ດີ. ຄືວ່າຊັກເຄື່ອງໄດ້ຊັ້ນນະ? ຊັກໄດ້. ເອົ້າ ແລ້ວດະ ເຕັມແລ້ວບໍ່ ອັນທາງໃຫຍ່ນະ? ອໍ ປາດໂທ້ ໄອເດຍຂອງ FC ດີເນາະ. ບ່ອນຊັກເຄື່ອງນີ້ເຂົາກໍເຮັດໃຫ້ ນ້ອງໄມ້ກໍຊັກເຄື່ອງຢູ່ນີ້. ໂດຍ. ເອັນນີ້ດອກເຮົານີ້ຕໍ່ໄດ້ບໍ່? ນ້ຳກອກ ໂອ້ເນາະ ສະອາດດີເນາະ ເບິ່ງກ່ອນ. ມັນ ມັນເປັນຫຍັງ? ເປື້ອນຢູ່. ອໍ ໄດ້ແລ້ວສ່ຳນີ້ນະ. ບໍ່ ມັນຫາກໍມາເດ້ ມັນກະລ້າງອັນ ທໍ່ຫັ້ນນະ ໃສ່ ເພາະວ່າມັນບໍ່ໄດ້ມາດົນນະ. ເມື່ອວານນີ້ມັນກໍມາບໍ່? ບໍ່. ຫາກໍມາມື້ນີ້ບໍ່? ໂດຍ. ອໍ ຫາມາມື້ເຊົ້ານີ້ແຫຼະ. ໃສ່ ນີ້ນະ ມັນກໍໃສ່ຢູ່ແລ້ວເນາະ. ນ້ຳອັນນີ້ແມ່ນນ້ຳມາຈາກຫ້ວຍງາມພຸ້ນພີ່ນ້ອງເນາະ. ຊັກເຄື່ອງຢູ່ນີ້ເລີຍ ອາບນ້ຳຢູ່ນີ້ເລີຍແມ່ນບໍ່? ໂດຍ. ອາບຢູ່ໃນບໍ່? ປະຕູຫ້ອງນ້ຳຂອງນ້ອງໄມ້ ງົດງາມເລີຍ. ແມ່ເດ? ຢູ່ໃນເຮືອນ. ແມ່ໃນເຮືອນ. ລູກເດຊັ້ນ? ເບິ່ງໜັງຢູ່. ເບິ່ງໜັງ? ໂດຍ. ເບິ່ງໂທລະສັບນະ? ໂດຍ. ປູນຍັງເຫຼືອເປົາໜຶ່ງແມ່ນບໍ່? ແມ່ນລະ. ໂຕນັ້ນຈົ່ງໃຫ້ປ່ຽນ. ໂຄດງາມເລີຍ ງາມໆ. ອາຍບໍ່ ບໍ່ກ້າເຂົ້າຕິ? ອາຍນ້ອງໄມ້ບໍ່ກ້າເຂົ້າ. ເດີນມາກໍຫຼິ້ນ ແລ່ນໄປ ໄປປ່າພຸ້ນນະ. ບໍ່ກ້າເຂົ້າຫ້ອງນ້ຳ. ລາວວ່ານີ້ໝໍ້ໂພດ. ໝໍ້ໂພດ ມັນບໍ່ອອກເນາະ. ຖ່າຍໜັກມັນບໍ່ອອກວ່າຊັ້ນ. ອາຍຂອງນ້ອງລາ ເອີຍ ອາຍຂອງນ້ອງໄມ້ວ່າບໍ່ກ້າເຂົ້າຫ້ອງນ້ຳນີ້ພີ່ນ້ອງເນາະ. ແລ້ວກໍອາຍຂອງນາລີເດ້ ອາຍຂອງນ້ອງມີນາເດ້ ບໍ່ກ້າເຂົ້າຫ້ອງນ້ຳນີ້ ມັນຢູ່ໝໍ້ເຮືອນໂພດ ມັນຢູ່ໃກ້ເຮືອນໂພດ. ຄັນເຈັບທ້ອງແລ້ວກໍແລ່ນເຂົ້າປ່າປົກກະຕິພີ່ນ້ອງເນາະ. ມີແຕ່ນ້ອງໄມ້. ແມ່ເດ້? ແມ່ກໍເຂົ້ານີ້. ເຂົາກໍກັບໝົດ ອາຍເນາະ. ມີແຕ່ສອງຄົນ. ອັນນີ້ລະຢູ່ແຕ່ໃນເຮືອນ ບໍ່ອອກໄປຕົວເມືອງອີ່ຫຍັງ. ຊັກແລ້ວ ຊັກແລ້ວນະ? ຍັງບໍ່ໄດ້ແລ້ວ. ຄືບໍ່ຊັກຊັ້ນ? ເອົານ້ຳກອກມາກ່ອນ. ເອົານ້ຳກອກມາກ່ອນ. ໂດຍ. ຢ້ານບໍ່ພໍ ບໍ່ພໍບໍ່? ບໍ່ພໍກໍເອົາຢູ່ນັ້ນ. ນາລີກໍຕໍ່ໄປລະ ແຕ່ວ່າເຂົ້າມາ. ຮະ? ນ້ອງນາລີຢູ່ເຮືອນເນີ? ນາລີບໍ່ໄປຫາເງິນນະ? ໄປມື້ວານນີ້. ມີນາເດ້? ມີນາມື້ວານນີ້ບໍ່ໄປ ລາວ ມື້ນີ້ລາວໄປ. ອໍ ມື້ເທົ່າໃດ? ມື້ລະ 200,000. ໄປເດັດໝາກຖົ່ວເຂົາໄລ່ເປັນໂລ. ເອົາເປັນໂລບໍ່? ໂດຍ ໂລ 2,000. ໂລ 2,000 ບໍ່? ໂດຍ. ມື້ໜຶ່ງໄດ້ແຕ່ 200,000. ໂລ 2,000. ມັນມີໝາກແລ້ວຫວາ? ເປັນໝາກແລ້ວເນາະ ເດັດໃສ່ເປົາ. ໂດຍ. ສັ່ງ ເພາະວ່າ 2,000 ກີບ ປະມານ 3 ບາດ 4 ບາດ 3 ບາດກວ່ານີ້ແຫຼະ 3 ກວ່າບາດ. ໂອ້ຍ ຈ້າ. ເອົ້າ ຢູ່ເຮືອນນ້ອງນາລີເນີ. ອັນນີ້ນະ ໃສ່ນ້ຳ ໃສ່ຂອງນ້ອງນີ້ ຫຼືວ່າເກັບເງິນກັນຊື້? ໃສ່ຂອງຂ້ອຍນີ້ແຫຼະ. ນະ ໃສ່ຂອງນ້ອງໄມ້. ແຕ່ວ່າມັນເກົ່າແລ້ວ. ມັນເກົ່າແລ້ວ. ກໍຂາດ. ໂອ້ ນ້ຳມັນຍັງລົ້ນໄປພຸ້ນເດ້ຊັ້ນ. ເຫັນບໍ່? ອັນມັນໃສ່ຄາຕົວນັ້ນ ແລ້ວຕໍ່ຕົວນັ້ນມາແລ້ວ. ອໍ ມັນຂາດ ມັນຮົ່ວຢູ່ນີ້ບໍ່? ໂດຍ. ອໍ ນ້ຳຈຶ່ງໄຫຼໄປພຸ້ນເນາະ. ໄຫຼໄປເລັກນ້ອຍບໍ່ເປັນຫຍັງດອກ. ບໍ່ຄືຢູ່ນີ້. ກໍແມ່ຕ້ອງມາຕໍ່ລະຕິຈູຕາ. ເບິ່ງແຂນດູ ເບິ່ງມໍ່ໆ ລາວຈັບແຮງຢູ່ບໍ່? ແຮງ. ແຮງຢູ່. ຕອນນ້ອງໄປ ຕອນນ້ອງໄປ ແຮງໆ ບໍ່ແຮງ ສ່ຳນີ້. ໂດຍ. ຕອນນ້ອງໄປສົ່ງໄປແລ້ວ ເຫຼັກຕົວນີ້ໃຫຍ່ ເຂົາໃສ່ເຕເທິງນີ້ແຫຼະ. ເຫຼັກໃຫຍ່ພຸ້ນນະ. ໃຫຍ່ ສ່ຳນີ້ກໍ ສອງໂຕສ່ຳນີ້ ເນາະ. ອໍ ໂອ້ ກໍຍັງຊັກເຄື່ອງນັ້ນຢູ່ເນາະ. ບໍ່ຊັກກໍບໍ່ມີຜູ້ໃດຊັກເນາະ. ບໍ່ຊັກ ບໍ່ມີໃຜຊັກໃຫ້ນ້ອງແຫຼະ. ແມ່ກໍບໍ່ຊັກໃຫ້ເນາະ. ແມ່ບໍ່ວ່າງ. ແມ່ບໍ່ວ່າງເນາະ ແມ່ບໍ່ວ່າງ ແມ່ເບິ່ງໜັງ ແມ່ນອນເບິ່ງໜັງ ແມ່ບໍ່ວ່າງເນາະ. ບໍ່ຮູ້. ໄປຫຍັງມາ ນັກເລງສາມຄົນນີ້ ຊູໄປຫຍັງຊັ້ນ? ເບິ່ງໜັງ. ຊູເບິ່ງໜັງນະ. ຖ້ານ້ຳບໍ່ຕອນນີ້? ຮະ ເອົາຂະໜົມໃຫ້ເດັກນ້ອຍກ່ອນໄປ. ບໍ່ ນ້ອງຊັກເຄື່ອງເລີຍ. ໂດຍ ລາວມາ ມາ ມາ ລາວຈິຕໍ່ອະ ຕໍ່ແມ່ມຶງຕໍ່ອະ. ເດັກນ້ອຍນະ ກິນຂະໜົມບໍ່? ລາວຄວ້າ ຊູເດ້ ກໍແມ່ມາປາເຈົ້າລະ ກູເຈົ້າຕໍ່ເສຍ. ໃຊ່ ແມ່ນ້ອງໄມ້ເດ້. ຈະຈິໝູປາກໍ ກໍມີຕໍ່ມາດາວ ກໍມີຕໍ່ຈິປານະ. ເຮືອນນ້ອງໄມ້. ສະບາຍດີ ສະບາຍດີ. ຊູ ບໍ່ກິນຂະໜົມບໍ່? ຊູ ນອກຂະໜົມອະ ນອກຂະໜົມບໍ່? ຮະ ເອົ້າ ແມ່ເດ້ ແມ່ເອີຍໄມ້ເດ້ ແມ່ເອີຍ ແມ່ຊົນ ແມ່ຊົນຍອກຕື່ ແມ່ໄມ້ຍອກຕື່ ແມ່ໄມ້ຍອກຕື່ ແມ່ໄມ້ນອນບໍ່? ມາເອົາຂະໜົມມາ ມາ ມາເອົາຂະໜົມໄປ. ເອົ້າ ນາລີບໍ່ໃສ່ເກີບເລີຍ ບໍ່ມີເກີບໃສ່ບໍ່ເນາະ? ຕົ້ນເດ້ເນາະ ນ້ອງນາລີ ຍ່າງໃຫ້ພຸ້ນນະ ບໍ່ໃສ່ເກີບພີ່ນ້ອງເນາະ ຕົ້ນແຮງບໍ່ມີເກີບໃສ່. ເອົ້າ ໂດຍ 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 ໃຫ້ຊູເດ້ ໃຫ້ຊູໄປ ຊູ ນີ້ໆ ໃຫ້ມາພໍ່ຊົນເດ້ ພໍ່ຊົນເດ້ ພໍ່ໃໝ່ ເອົາ ກິນ ກິນ ຮະ ແມ່ນ້ອງໄມ້ຢູ່ນີ້ບໍ່? ນອນບໍ່? ອ້າວ ຢູ່ຄົນດຽວນະ? ຮະ ບໍ່ກ້າເຂົ້າຫ້ອງນ້ຳນະ? ຫ້ອງນ້ຳ. ບໍ່ກ້າເຂົ້າຫ້ອງນ້ຳບໍ່? ໄປປ່າ. ໂອ້ ເປັນຫຍັງ? ເປັນຫຍັງ? ອາຍ ມັນຢູ່ມໍ່ໂພດ. ໂອ້ ອ້າຍຂອງນ້ອງໃໝ່ບໍ່ກ້າເຂົ້າຫ້ອງນ້ຳໃໝ່ວ່າຊັ້ນ ບໍ່ເຄີຍພີ່ນ້ອງ. ບໍ່ຄ່ອຍສະບາຍຫັ້ນນະເນາະ ມັນເຄີຍລຶ້ງກັນໄປປ່າ ແລ້ວກະໄປໄຖນາຢູ່ປ່າເອົາ. ຊິໄປຫຍັງ? ບໍ່ມີ ບໍ່ມີຫຍັງ ບໍ່ມີ ບໍ່ໄປຫຍັງ. ດຽວເຮົາມາລອງລົມອັນອ້າຍນ້ອງໃໝ່ເບິ່ງວ່າຮູ້ພາສາລາວຢູ່ບໍ່? ອາຍບໍ່? ອາຍບໍ່? ສະບາຍດີເດີ ສະບາຍດີ. ສະບາຍດີ. ມີດໃຜນີ້? ມີດເຈົ້າ? ບໍ່ຂາຍບໍ່? ບໍ່ ບໍ່ມີ. ບໍ່ມີຂາຍບໍ່? ໂອ້ ຄັນຂ້ອຍເອົານີ້ ເຈົ້າກໍບໍ່ມີມີດເນາະ. ຕັດຟືນເນາະ. ມື້ນີ້ບໍ່ໄປເອົາຟືນບໍ່? ຮະ? ມື້ນີ້ບໍ່ໄປເອົາຟືນບໍ່? ບໍ່ມີ. ບໍ່ມີຟືນ. ອໍ ຢູ່ປ່ານີ້ບໍ່ມີຟືນເນາະ ມີແຕ່ຂະໜົມ. ບໍ່ມີຂະໜົມ. ຂະໜົມກໍບໍ່ມີ. ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ບໍ່ມີ. ບໍ່ມີຊື່ເນາະ. ບໍ່ມີ. ບໍ່ມີຊື່. ເຈົ້າຊື່ຫຍັງ? ດຽວ ເຈົ້າຊື່ອາຈີ ຊື່ອາຈີ. ອີ. ຮະ? ກໍຊົງອີ. ລາວຊື່ຫຍັງ? ຮະ? ຮະ? ບໍ່ ຊື່ລາວນີ້ນະ ຊື່ລາວນະ ຊື່ຫຍັງ? ຊື່ອາຈີ. ຊື່ ອ້າຍຊື່ຫຍັງ? ອ້າຍຂອງນ້ອງໃໝ່ຊື່ຫຍັງ? ຮະ? ຮະ? ບໍ່ຮູ້. ຊື່ຫຍັງ? ຊື່ຫຍັງ? ໝູ່ຕອບເນາະ. ເຈົ້າຈັກປີແລ້ວ? ໂອ້ ບໍ່ມີ ຈັກປີ. ຟັງເດີ ເຈົ້າຈັກປີແລ້ວ? ອາຍຸເຈົ້າຈັກປີແລ້ວ? ອາຍຸເຈົ້າຈັກປີແລ້ວ? ຮູ້ບໍ່? ບໍ່ມີ. ບໍ່ມີ ອາຍຸກໍບໍ່ມີ ຊື່ກໍບໍ່ມີ. ຟືນຢູ່ປ່າກໍບໍ່ມີ ບໍ່ມີຢ່າງດຽວເນາະ. ອ້າຍ ພີ່ຊາຍຂອງນ້ອງໃໝ່ພີ່ນ້ອງເນາະ ບໍ່ໄດ້ເຂົ້າໂຮງຮຽນ ແລ້ວກໍບໍ່ຮູ້ ບໍ່ຄ່ອຍຮູ້ພາສາລາວຫັ້ນນະ ຮູ້ແຕ່ພາສາມົ້ງ ພາສາທ້ອງຖິ່ນພີ່ນ້ອງເນາະ. ເຈົ້າກິນເຂົ້າແລ້ວບໍ່? ມີ. ຮະ? ດຽວໆ ເຈົ້າກິນເຂົ້າແລ້ວບໍ່? ຕໍ່ໝໍ້ແລ້ວບໍ່? ກິນເຂົ້ານີ້ນະ. ແມ່ນ ກິນເຂົ້າແລ້ວ. ກິນເຂົ້າເຊົ້າແລ້ວບໍ່? ກິນແລ້ວບໍ່? ບໍ່ຕ້ອງບັງ ບັງໜ້ອຍ ອອກໄປ ອອກໄປ. ເຈົ້າກິນເຂົ້າເຊົ້າແລ້ວບໍ່? ມີກິນເຂົ້ານີ້ນະ. ຮະ? ບໍ່ມີກິນເຂົ້ານີ້ນະ. ບໍ່ມີເຂົ້າກິນ? ເອີ. ອ້າວ ບໍ່ມີເຂົ້າກິນ. ຂີ້ຕົວະຕິ? ໂອ້ ໂຕນີ້ ບໍ່ຕົວະເນາະ. ກໍບໍ່ມີຢ່າງດຽວ. ດຽວຊິຖາມກ່ອນ. ຕອນນີ້ເຈົ້າຢາກກິນຫຍັງ? ໂອ້ ບໍ່ມີ. ບໍ່ມີຢ່າງດຽວ. ບໍ່ມີນີ້ນະ. ບໍ່ມີນີ້ນະ. ເຈົ້າຢາກກິນຫຍັງ? ສ່ຳກັບເຮົານີ້ແກ້ເລກບໍ່ໄດ້ຫັ້ນນະເນາະ ລາວຕອບບໍ່ໄດ້ຫັ້ນນະ ສ່ຳກັບເຮົາແກ້ເລກ ເປັນເລກທີ່ຍາກທີ່ສຸດ. ເຈົ້າຢາກໄດ້ເມຍບໍ່? ບໍ່ມີ. ບໍ່ມີຢ່າງດຽວ. ດຽວໆ ເຈົ້າຢາກໄດ້ເມຍບໍ່? ມີເມຍແລ້ວບໍ່? ເມຍ ຜົວເມຍ ມີຜົວເມຍແລ້ວບໍ່? ບໍ່ມີ. ອ້າວ ບໍ່ມີ. ຕ້ອງວ່າຜົວເມຍ ຜົວເມຍແປວ່າເມຍ ເມຍບໍ່ມີ. ເມຍ ຍໍຄໍຕື ເນຍ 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 ບໍ່. ເວົ້າພາສາຫວຽດແລ້ວບັດນີ້ ແນ່ ແມ່ເຈົ້າໄປຫຍັງ? ແມ່ເຈົ້າໄປຫຍັງ? ເຈົ້າເປັນຫຍັງເນາະ? ອໍ ເວົ້າຕາມບໍ່ແມ່ນດອກ. ເນຍ ເນຍ ຍໍຄໍຕື ເນຍ ອີ ອີ ເນຍ ຍໍຄໍຕື ຍໍເຮົາເຈ ຍໍເຮົາເຈ ຢູ່ໃນເຮືອນ. ຊິຖາມຫຍັງເນາະ? ກາບໃຫຍ່ເນາະ ກາບໃຫຍ່ເນາະ ໄປເອົາຟືນ ແບກຟືນໃຫຍ່ໆມາເນາະ. ກິນຂະໜົມໄໝ? ກິນອີກບໍ່? ກິນອີກບໍ່ຂະໜົມ? ກິນອີກບໍ່? ກິນ. ກິນ. ເຂົ້າໃຈບໍ່? ເຂົ້າໃຈຂະໜົມນີ້ນາ. ເຂົ້າໃຈຂະໜົມນີ້ນາ. ອັນນີ້ຫຼາຍຢູ່. ເອົາຂອງຂວັນໃຫ້ ຕອບເກັ່ງ. ເອົ້າ ເອົ້າ ມັກກິນບໍ່ຂະໜົມນີ້? ມັກກິນບໍ່? ມັກກິນຂະໜົມນີ້ບໍ່? ເຈົ້າມັກກິນຂະໜົມນີ້ບໍ່? ມັກແປວ່າຫຍັງ? ນີ້ ກໍເຍຍນໍຂະໜົມ. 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 ມັກກິນເນາະ. ໂອເຄ ໃຈເດີ. ໃຈເດີ. ໃຈເດີ ໄວ້ເຈົ້າເດີ. ມ່ວນເນາະ ລົມກັບພີ່ຊາຍຂອງນ້ອງໃໝ່. ມີດນີ້ບໍ່ຂາຍໃຫ້ຂ້ອຍບໍ່? ບໍ່ມີ. ບໍ່ມີ? ກໍນີ້ໄດ້ມີດນີ້ ບໍ່ມີໄດ້ຈັ່ງໃດ ກໍມັນຢູ່ນີ້ໄດ້ມີດນະ ຂາຍໃຫ້ຂ້ອຍບໍ່? ນີ້ນະ. ຫື? ບໍ່ຂາຍໃຫ້ຂ້ອຍບໍ່? ບໍ່ມີ. ບໍ່ມີ ບໍ່ຂາຍ ແຕ່ວ່າບໍ່ຂາຍນະ ບໍ່ມີເນາະ. ໂອເຄ ປື້ບໍ່? ບໍ່ປື້ ຈິປື້. ໄປເຮົາລື ເຮົາລື ເຮົາລື. ລົມນຳອ້າຍຂອງນ້ອງໃໝ່ ຖາມລາວກໍບໍ່ຫຍັງ ກໍລາວບໍ່ຮູ້ຕອບ. ບໍ່ມີ ບໍ່ມີຢ່າງດຽວ. ມີດນີ້ເຈົ້າຂາຍບໍ່? ບໍ່ມີ. ເຈົ້າອາຍຸຈັກປີແລ້ວ? ບໍ່ມີ. ບໍ່ຮູ້ຄົນລາວ. ສະບາຍດີແມ່ເດີ. ສະບາຍດີແມ່ນ້ອງໃໝ່ເດີ. ສະບາຍດີ FC ເດີ. ເຈັບ ອ້າຍກໍເຈັບຫົວຢູ່ນີ້. ຊັກເຄື່ອງແລ້ວເຫຼືອບໍ່ນ້ອງໃໝ່? ນ້ຳ ນ້ຳ ໂອ້ ຖ້າເຂົ້ານະ ນ້ຳຂາດແລ້ວ. ໂດຍ ນາລີ ກໍເລີຍ ນາລີ ດີຕົ້ນນາລີຫັ້ນນະ ບໍ່ມີເກີບໃສ່ເນາະ ແມ່ນບໍ່? ມີແຕ່ບໍ່ໃສ່ຊື່ ໆ. ບໍ່ໃສ່ບໍ່? ເປັນຫຍັງຄືບໍ່ໃສ່? ບໍ່ມັກບໍ່? ມັກໃສ່ ແຕ່ວ່າລາວແລ່ນໄປ ລາວຟ້າວໄປ. ເອົ້າ ເກີບມັນກໍຢູ່ຕໍ່ໜ້າປະຕູແລ້ວເດ້. ເອົາ ຄືວ່ານຸ່ງຊົງອັນມົ້ງແລ້ວບັດນີ້. ໂອ້ ງາມເດ້ເນາະ ຊູ. ເອົາຂະໜົມມາ ເອົາອີກລະ ມາ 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 ມາ. ບໍ່ມີຖົງຢາງໃສ່ເລີຍ ຈັບໃຫ້ລະເດີ. ອໍ ຊູ ຊູ ເນາະ ຂະໜົມ. ງາໂຕ ງາໂຕ ເຈກໍລູກຊັອດເອົາມາ ດຽວເອົາ ລາວໄປເອົາຖົງຢາງມາໃສ່ໄວ້ຊິ. ຖົງຢາງມາໃສ່ຂະໜົມບໍ່? ມາ ມາ ເອົາຖົງຢາງມາ. ອ້າວ ກ້ອງໄວ້ນີ້ເດີ. ເອົາກ້ອງໄວ້ນີ້ເດີ. ມາ ເອົາ ເອົາເດີ ຂະໜົມເດີ. ມາເກັບເອົາ ມາເອົາເອງ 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 ໃຫ້ຊູມາເອົາເອງ. ເອົາ ມາເອົາເອງ. ວ່າເຈົ້າແມ່ ຂອບໃຈ. ຂອບໃຈ ຂອບໃຈ. ເອີ ເກັ່ງ ເກັ່ງ ເກັ່ງ. ເອີ ມື້ນີ້ອ້າຍມີວຽກ ມາຫາເຂົາພຸ້ນ ກໍເລີຍແວະມາຫຼິ້ນນຳນ້ອງຊູ. ນ້ອງຊູຂີ້ດື້ບໍ່? ຂີ້ດື້ເດ້. ນ້ອງຊູໄດ້ມີຫ້ອງນ້ຳໃໝ່ແລ້ວ. ນ້ອງຊູກ້າເຂົ້າຫ້ອງນ້ຳໃໝ່ບໍ່ ຫຼືວ່າແລ່ນເຂົ້າປ່າ? ບໍ່ໄດ້ ລາວກ້າ. ຮະ? ລາວກ້າເຂົ້ານີ້. ອໍ ມີແຕ່ອ້າຍເນາະ. ມີແຕ່ ອ້າຍນ້ອງໃໝ່ຊື່ຫຍັງເກາະ? ເມື່ອກີ້ຖາມຊື່ວ່າ ເຈົ້າຊື່ຫຍັງ? ຮະ? ຊື່ໃຈ. ໃຈບໍ່? ເອີ ເຈົ້າຊື່ຫຍັງ? ບໍ່ມີ. ລາວບໍ່ຮູ້. ເອີ ບໍ່ຮູ້ຕອບ. ເຈົ້າຢາກໄດ້ເມຍບໍ່? ບໍ່ມີ ບໍ່ມີ. ມີດນີ້ເຈົ້າຂາຍໃຫ້ຂ້ອຍບໍ່? ບໍ່ມີ. ລາວບໍ່ມີເມຍເອົາ. ລາວບໍ່ມັກເອົາເມຍເນາະ ລາວບໍ່ເອົາເມຍເນາະ. ມາແຕ່ລາວວ່າບໍ່ມີເງິນ. ຮະ? ບໍ່ມີເງິນ. ບໍ່ມີເງິນແຕ່ງຜູ້ສາວບໍ່? ໂດຍ. ອໍ ແຕ່ຜູ້ສາວມັກລາວຢູ່ບໍ່? ມີຜູ້ສາວມັກລາວ? ລາວບໍ່ໄດ້ໄປລົມ. ລາວວ່າເຮົາບໍ່ມີເງິນໄປລົມນຳເຂົາ ມັກອາຍເຂົາ. ຢ້ານເຂົາບໍ່ມັກ. ຄັນລົມຜູ້ສາວລາວລຸ່ມນີ້ບໍ່ໄດ້ເດ້ເນາະ ງຶກໆງະໆຢູ່ເດ້ເນາະ ຄັນຜູ້ສາວລາວລຸ່ມມັກ. ດິນລຸງຈົວນີ້ ລຸງຈົວຊິເຮັດເຮືອນກໍ່ຢູ່ນີ້ບໍ່ ຫຼືວ່າຊິໃຫ້ລູກ? ໃຫ້ລູກຊາຍ. ສາວລູກຊາຍ ລູກຊາຍກົກບໍ່? ເຂົາກໍປັບກ່ຽວຫຍ້າມາເນາະ ຫຍ້າມາ ຫຍ້າຄາ. ຫຍ້າຄານີ້ ເພາະວ່າຊິໄປຕັ້ງໃຫ້ຕຸກໃຫ້ ຕຸກໃຫ້ເນາະ. ປີໜ້ານ້ອງໃໝ່ກໍຍັງເຮັດວຽກບໍ່ໄດ້ເທື່ອເນາະ ທາງໄຮ່ບໍ່ໄດ້ ລຳບາກເນາະ. ລຳບາກ ແຂນບໍ່ດີກໍ ເປັນບໍ່ໄດ້ ໄປລອຖ້າໝໍວ່າໃຫ້ຮຽນ ໃຫ້ສອນ ຖ້າເນາະ ກໍແມ່ນແຕ່ອ້າຍລາວກໍຄ່ອຍນີ້ໄປຖ້າໜ້ອຍໜຶ່ງ. ສັກເຄິ່ງແລ້ວເນາະ ບໍ່ໄດ້ຊ້ຳ ຄືບໍ່ເອົານ້ຳອັນນັ້ນກ່ອນ ນ້ຳສຸກເສີນນະ. ເອີ ຍັງກໍເອົາຕົວນັ້ນເລີຍ. ພາກັນກິນເຂົ້າແລ້ວນະ? ບໍ່ ຫາກິນເຂົ້າເຊົ້າໝົດ. ບໍ່ຢາກຫັ້ນເນາະ ຢູ່ລ້າໆນີ້ 1-2 ໂມງກໍກິນເຂົ້າເນາະ. ໂດຍ ປະມານ 4 ໂມງກິນແຕ່ເຂົ້າເຊົ້າ. ແລ້ວກໍຊິເປັນຕາກໍຕະປອກໄກ່ເຈົ້າລະຈຽງໄທ ໄດ້ໄປເຕົາໄປ. ໄກ່ຕື່ນຍັງລະ? ບໍ່ແມ່ນແລ້ວມາບໍ່? ບໍ່ແມ່ນ ລາວໄປເບິ່ງ ບໍ່ມີໄຂ່ ລາວຮ້ອງ. ໂດຍ ໂອ້ ພໍດີແດດງາມເດ້ເນາະ ນ້ອງໃໝ່ບໍ່ຊັກເຄື່ອງໃຫ້ມັນແລ້ວຊະເນາະ. ມີນາກໍໄປຢູ່ຊ່ຳເນາະ. ມື້ນີ້ລາວໄປຕັດໝາກຖົ່ວ. ຕັດໝາກຖົ່ວບໍ່? ໂດຍ ສູ້ ອ້າຍເມືອກ່ອນເດ້ ບາຍເດ້. ເອີ ຄັນອ້າຍບໍ່ມານີ້ ໄດ້ກິນຂະໜົມບໍ່? ຮະ ຫຼືວ່າລັກເອົາເງິນແມ່ໄປຊື້? ຂໍເງິນແມ່ເຖົ້າ. ຂໍເງິນແມ່ເຖົ້າໄປ. ບໍ່ຊື້ຂະໜົມລະ ໄປຊື້ແຕ່ຢາງມາຫຼິ້ນ. ມາຫຼິ້ນຢາງ. ໂອ້ ເບິ່ງ ເດີຕົ້ນນ້ອງນາລີເນາະ. ໂອ້ ນາລີ ມານີ້ກ່ອນ. ໂອ້ ດີຕົ້ນເດ້ ບໍ່ມີເກີບໃສ່ ບໍ່ມີເກີບບໍ່ໜ້ອຍ? ບໍ່ມີເກີບໃສ່ຊ້ຳ ເກີບບໍ່ໃສ່ຊັ້ນນະ. ອໍ ສະບາຍດີ. ສະບາຍດີ ທີ່ຈິງຢາກກຸ້ມວ່າ ລ້າງເທື່ອ ເຮັດ ບໍ່ໄດ້ແຕ່ງໜ້າ ລາວໄປເຮັດໝາກຖົ່ວສອງມື້ນະ. ໂອ້ ເມື່ອຍແຮງບໍ່? ປະມານ 2 ໂມງ 3 ໂມງຕະຫຼອດ. ນາລີເມື່ອຍເນາະ. ອາຈີ ອີເປຍ ບຶດໜຶ່ງຜູ້ໃດຊິມາຫາ? ຜູ້ບ່າວນະ? ບໍ່ແມ່ນ. ຮະ? ບໍ່ແມ່ນ. ບໍ່ແມ່ນ. ແຕ່ວ່າມື້ໜຶ່ງເຂົາອີຕໍ່ນັ້ນມາໃຫ້ລາວ. ອໍ ອີເປຍແປວ່າບຶດໜຶ່ງເນາະ. ອໍ ເອີ ອີເປຍ ຂ້ອຍຈຶ່ງຊິໄປຫາໄຊຍະເຕັ້ນປາຕີ້ ກິນເຫຼົ້າກິນເບຍ ໄຊຍະເຕັ້ນຕຶງໆໆ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນນະ? ເວົ້າຈິງໆ. ໂອເຄ ກັບກ່ອນເດີ ມາແວະຫຼິ້ນບຶດໜຶ່ງຊິ ຫ້ອງນ້ຳນ້ອງໃໝ່ກໍ ຍັງບໍ່ໄດ້ ບໍ່ໄດ້ເຮັດອັນນັ້ນເທື່ອເນາະ. ບໍ່ໄດ້ເຮັດເທື່ອ. ມີພີ່ນ້ອງໄປຢູ່ໄຊຍາ ແລ້ວອ້າຍໜູໄປເຮັດວຽກຢູ່ໄຊຍາ. ອໍ. ອ້າຍໜູບໍ່ໄດ້ຖາມເທື່ອ. ພີ່ນ້ອງເສຍໄຊຍາບໍ່? ຢູ່ບ້ານດອນໄມ້ຫັ້ນຕິ? ແມ່ນ. ຢູ່ອັນກົງກັນຂ້າມກັບອັນພະແນກສຶກສາແຂວງ. ແມ່ນລະ. ເຂົາເປັນຫຍັງນະ ຄົນເຖົ້າບໍ່? ບໍ່ໄດ້ເຖົ້າ. ປະມານ 40 ປາຍ. ເຂົາເປັນຫຍັງ ເປັນພະຍາດບໍ່? ເປັນພະຍາດ ເຂົາກໍເອົາໄປປົວຢູ່ໂຮງໝໍ ຖ່າຍຫັ້ນນະ. ເຫັນຢູ່ເມື່ອກີ້. ລາວມາ ກັບມາລາວຕາຍ. ເມື່ອກີ້ລົດກໍຕຳກັນເດ້ ລົດຣີໂວກັບລົດຮຸນໄດຕຳກັນ ແລ້ວກໍລົດຈັກເດ້ບໍ່ເມື່ອກີ້ ຢູ່ຫຼັກ 14 ພຸ້ນນະ. ໂອ້ ກາຍໄຊຍະໄປທາງເມືອງພຽງ ຫຼັກ 14 ພຸ້ນ. ຄົນກໍບໍ່ເປັນຫຍັງຕິ? ຈັກ ບໍ່ເຫັນຄົນ ເຫັນແຕ່ລົດ ລົດຣີໂວ ທາງຂ້າງນີ້ກໍລຸບເຂົາ. ວັນເທື່ອ ບັກມາເມົາຢູ່ເດ້ ຍັງເມົາຢູ່ ລົດຣີໂວ ວີໂກ້ນັ້ນເນາະ. ເຂົາພາໄປໂຮງໝໍລົດ ຮຸນໄດທາງໜ້າກໍບໍ່ ມັນບ້ຽວເລີຍນະ ລຸບເລີຍນະ. ແຕກໝົດທາງໜ້າ ຮຸນໄດ. ບໍ່ເຫັນຄົນ ບໍ່ເຫັນຄົນເຈັບຫັ້ນນະ ແບບເອົາໄປໂຮງໝໍແຫຼະ ມີແຕ່ລົດເຂົ້າມາເບິ່ງຊື່ໆ ລົດສີ່ຫ້າຫົກຄັນນີ້ແຫຼະ ໃຫຍ່ເຂົ້າມາ ມາເບິ່ງມາອັນນັ້ນ ພີ່ນ້ອງເຂົາຕິ ມາເບິ່ງລົດມາກວດ ເຈົ້າໜ້າທີ່ກໍຍັງບໍ່ມາກວດເທື່ອ. ໜ້າຈະແຊງກັນທາງໂຄ້ງ ມັນເປັນທາງໂຄ້ງເດ້. ດີແລ້ວທີ່ມັນບໍ່ລິບເຂົ້າຮ້ານເຂົາ ມັນມີຮ້ານນ້ອຍຢູ່ຫັ້ນນະ ມີຮ້ານນ້ອຍ ຄັນມັນເຂົ້າຮ້ານນ້ອຍເຂົານະ ປາດ ບໍ່ຖືກ. ເຈົ້າຊິໄປ ບຸນຊື່ ຊິກັບບ້ານ. ໄປເຮືອນບ້ານ ໄປບ້ານນັ້ນຕິ ໄປບ້ານ. ບໍ່ໄດ້ໄປ. ບໍ່ໄປ. ມື້ຮືກ່ອນຈັ່ງໄປ. ມື້ຮືກ່ອນ. ແມ່ນ ມື້ວັນສິນກ່ອນ 15 ຄ່ຳກ່ອນ ມື້ນີ້ 13 ຄ່ຳເນາະ. ຊິກັບບ້ານກ່ອນ ມີວຽກ ໄປແວະກິວແຄມແດ່. ອັນນັ້ນລະເດີ ນ້ອງໃໝ່. ໂດຍ ມື້ໜ້າຈຶ່ງມາຢ້ຽມຢາມຖາມຂ່າວອີກ. ນີ້ມາວຽກໜ້ອຍໜຶ່ງ ໄປຊື້ ຂະໜົມ. ສູ້ ກັບກ່ອນເດີ ນ້ອງລາລີ. ໂອເຄ ພີ່ນ້ອງເນາະ ດຽວມະນຶກກັບສາວລີເດີນທາງກັບຄືນກ່ອນ ກັບເມືອງພຽງກ່ອນເນາະ. ອັນນີ້ກະພໍດີມີວຽກຢູ່ຫ້ວຍສະແງມບຶດໜຶ່ງຊື່ໆເນາະ ກະເລີຍມາແວະຫຼິ້ນນຳນ້ອງໃໝ່ບຶດໜຶ່ງ ອີເປຍ ອີເປຍ ແປວ່າບຶດໜຶ່ງ. ໂອເຄ ເອົາ ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ. ບາຍບາຍ. ບາຍບາຍ. ໂດຍ ບາຍ.